ສິບກັບເງິນບາດ 10,000 ບາດ ຫຼາບເງິນ 1 ບາດ ຂໍອະນຸໂມທະນາ. ນິມົນພະເດດພະຄຸນຍາທ່ານໄດ້ອອກໄປຖວາຍເລີຍແລ້ວເນາະ. ຕໍ່ໄປນິມົນພະເດດພະຄຸນຍາທ່ານໃຫຍ່ ປານ ສຸມັນໂທ ປະທານ ປສ ແຂວງສະຫວັນນະເຂດ ເປັນເຈົ້າພາບຖວາຍຫຼາບເງິນ 2 ບາດເນາະ. ເອົາ ສາທຸ ນິມົນພະເດດພະຄຸນຍາທ່ານໃຫຍ່ ປະທານ ປສ ແຂວງ ໄດ້ຖວາຍເນາະ ຫຼາບເງິນ 2 ບາດ ແດ່ພະເດດພະຄຸນຍາທ່ານໃຫຍ່ ປະທານສູນກາງເນາະ. ເອົາ ພ້ອມພຽງກັນ ສຽງສາທຸການ ເອົາບຸນນຳກັນໄດ້ ຍາທ່ານນິມົນ ມາແຕ່ຕາກແດດຄັກແທ້ບັດນີ້. ເອົາ ສາທຸ ສາທຸ ອະນຸໂມທາມິ ສາທຸ. ໃຫ້ແລ້ວ ຕໍ່ໄປນິມົນພະເດດພະຄຸນທ່ານອາຈານ ສາຍສະໝອນ ເກດຕະວົງ ຮອງປະທານ ປສ ນະຄອນໄກສອນ ເປັນເຈົ້າພາບຖວາຍຫຼາບເງິນ 1 ບາດ ຂໍກາບອະນຸໂມທະນານິມົນກັນເນາະ. ເອົາ ຄູບາອາຈານເຮົານິມົນກັນເນາະ ເຮັດເວລາເນາະນະ. ແລ້ວມີພະອາຈານສົມນຶກ ມີໄຊ ປັນໂຍ ຫຼາບເງິນ 1 ບາດເນາະ. ພະອາຈານຄຳມີ ທີລະທຳໂມ ຫຼາບຄຳ 1 ສະຫຼຶງເນາະ ຫຼາບເງິນ 1 ບາດ. ພະອາຈານມາລີ ກອນອຸໄລ ຄະນະປະຈຳ ປສ ແຂວງ ຫຼາບເງິນ 1 ບາດເນາະ. ພະອາຈານນິໂທ ໂອເດ ນິລັນດອນ ຄະນະ ປສ ແຂວງ ຫຼາບເງິນກໍ 1 ບາດ. ພະອາຈານຕິ່ງ ມະນີວົງເນາະ ເຈົ້າທິການວັດກົກສັກ ຫຼາບເງິນ 1 ບາດ. ພະອາຈານກີ້ ສີສຸພັນ ຄະນະຫ້ອງການ ປສ ແຂວງ ວັດໄຊຍະພູມ ກໍຫຼາບເງິນ 1 ບາດເນາະ. ຂໍກາບນິມົນກັນເນາະ. ສາທຸ ສາທຸ ອະນຸໂມທາມິ. ທ້າວສຸຂຸນມີ ຍາຄູໂນເນາະ ເປັນເຈົ້າພາບຫຼາບຄຳ 1 ບາດເນາະ. ແນວຫຼາບເງິນອີກ 1 ບາດເນາະ. ຂໍກາບລັດຖະນິມົນໄດ້ເຂົ້າໄປເຄນເນາະ ຖວາຍແດ່ພະເດດພະຄຸນຍາທ່ານໃຫຍ່ ປະທານສູນກາງເນາະ. ພະເດດພະຄຸນຍາທ່ານໃຫຍ່ ປານ ສຸມັນໂທ ປະທານ ປສ ແຂວງສະຫວັນນະເຂດ ຖວາຍເປັນເງິນສົດອີກ ເງິນກີບ ມີປະໂຫຍດທັງເບິດ 5 ລ້ານກີບ. ເອົາ ສາທຸ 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 ອະນຸໂມທາມິ ສາທຸ. ເອົາ ຕໍ່ໄປນິມົນພະສຸຂຸນມີ ຍາຄູໂນເນາະ ໄດ້ຖວາຍຫຼາບຄຳ 1 ບາດ ຫຼາບເງິນອີກ 1 ບາດເນາະ. ຂໍກາບລັດຖະນິມົນເນາະ ໄດ້ເຂົ້າໄປເຄນຖວາຍເນາະ. ເອົາ ກະຕໍ່ໄປພ້ອມພຽງພາກັນເດີ ສຽງສາທຸການນຳບຸນນຳກັນເດີ. ເອົາ ສາທຸ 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 ອະນຸໂມທາມິ ສາທຸ. ເອົາ ຕໍ່ໄປກໍຈະເປັນລາຍຊື່ເຈົ້າພາບເຈົ້າສັດທາເນາະ ອອກຕົນຍາດໂຍມຈະໄດ້ໃຫ້ກຽດເນາະ ອອກມາຖວາຍຫຼາບເງິນຫຼາບຄຳ ຊຶ່ງພະອາຈານຈະໄດ້ປະກາດ ແລະແມ່ນໄດ້ຍິນສຽງຊື່ແລ້ວແມ່ນອອກມາເລີຍເນາະ ຍາດໂຍມເນາະ ເພື່ອເຮັດໃຫ້ເວລາມັນສຳເລັດເນາະ. ອັນນີ້ພະເດດພະຄຸນຍາທ່ານໃຫຍ່ ເອກ ຈັນດາ ເຄນສຸນາ ຮອງປະທານ ປສ ແຂວງສະຫວັນນະເຂດ ເປັນເຈົ້າພາບຖວາຍຫຼາບເງິນກີບ 2 ລ້ານກີບ.